ດ່ວນ, ປະກາດໃຊ້ລັດຖະທຳມະນູນສະບັບປັບປຸງ 2025 ຢ່າງເປັນທາງການ. ໃນວັນທີ 27 ມີນາ 2025 ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ຮອງປະທານຜູ້ປະຈຳການ ແລະ ຫົວໜ້າກອງເລຂາຄະນະກຳມະການລະດັບຊາດ ປັບປຸງລັດຖະທຳມະນູນ ໄດ້ຖະແຫຼງກ່ຽວກັບການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນສະບັບປີ 2025 ຢ່າງເປັນທາງການທີ່ສະພາແຫ່ງຊາດ, ໂດຍມີພາກສ່ວນສື່ມວນຊົນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ ໄດ້ກ່າວບາງຕອນວ່າ, ຜ່ານການກະກຽມມາເປັນເວລາ 10 ເດືອນກວ່າ, ນັບແຕ່ເດືອນພຶດສະພາປີ 2024 ເປັນຕົ້ນມາ, ໃນວັນທີ 17 ມີນາ 2025 ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ນຳສະເໜີຮ່າງລັດຖະທຳມະນູນສະບັບປັບປຸງປີ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ພິຈາລະນາຮັບຮອງ. ຜ່ານການພິຈາລະນາຢ່າງຖີ່ຖ້ວນເລິກເຊິ່ງ, ມາໃນຕອນບ່າຍວັນທີ 20 ມີນາ 2025 ນີ້, ບັນດາທ່ານສະມາຊິກສະພາແຫ່ງຊາດທີ່ມີໜ້າເຂົ້າຮ່ວມກອງປະຊຸມຈຳນວນ 156 ທ່ານ ໄດ້ໃຊ້ສິດປະຊາທິປະໄຕຂອງຕົນ ລົງຄະແນນສຽງຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025 ຢ່າງເປັນເອກະສັນສູງ. ໃນນີ້ ໄດ້ມີຈຳນວນ 155 ທ່ານ ລົງຄະແນນສຽງເຫັນດີ ເທົ່າກັບ 99.35% ຂອງຈຳນວນສະມາຊິກສະພາແຫ່ງຊາດທັງໝົດທີ່ເຂົ້າຮ່ວມກອງປະຊຸມ. ບໍ່ເຫັນດີຈຳນວນໜຶ່ງທ່ານ ເທົ່າກັບ 0.64% ແລະ ບໍ່ອອກສຽງ 0%. ມາໃນວັນທີ 22 ມີນາ 2025 ນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກລັດຖະດຳລັດສະບັບເລກທີ 037/ປປທ ລົງວັນທີ 22 ມີນາ 2025 ປະກາດໃຊ້ລັດຖະທຳມະນູນສະບັບປີ 2025 ຢ່າງເປັນທາງການ. ການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນສະບັບປີ 2025 ແມ່ນມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ, ຍ້ອນວ່າການປັບປຸງລັດຖະທຳມະນູນໃນຄັ້ງນີ້ ແມ່ນແນໃສ່ສືບຕໍ່ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃນລະບົບອຳນາດແຫ່ງລັດໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ທັງເປັນການປັບປຸງນິຕິກຳສູງສຸດຂອງລັດເຮົາ ທີ່ເປັນກົດໝາຍພື້ນຖານຂອງຊາດ ໃຫ້ສອດຄ່ອງກັບແນວທາງປ່ຽນແປງໃໝ່ຂອງພັກ ແລະ ການຄຸ້ມຄອງບໍລິຫານລັດໃນໄລຍະໃໝ່. ການປະກາດໃຊ້ລັດຖະທຳມະນູນໃນວັນທີ 22 ມີນາ 2025 ນີ້ ຍັງມີຄວາມໝາຍຄວາມສຳຄັນທາງປະຫວັດສາດຂອງຊາດ ແລະ ຂອງພັກເຮົາ, ເພາະວ່າວັນທີ 22 ມີນາ 2025 ແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າຄົບຮອບ 70 ປີ ແລະ ກໍເປັນໄລຍະເວລາທີ່ພັກປະຊາຊົນປະຕິວັດລາວກຳອຳນາດມາໄດ້ 50 ປີ. ໃນປີນີ້ ທັງຢູ່ໃນໄລຍະເວລາທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ ຮ່ວມສຸມຈິດສຸມໃຈຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງລັດ 5 ປີ ຄັ້ງທີ 9 ເປັນປີສຸດທ້າຍ, ກະກຽມສະເຫຼີມສະຫຼອງສາມວັນປະຫວັດສາດອັນສຳຄັນຂອງຊາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສ້າງຕັ້ງລັດແຫ່ງ ສປປ ລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກຂອງປວງປະຊາຊົນລາວບັນດາເຜົ່າ, ຜູ້ນຳກໍ່ຕັ້ງພັກ, ກໍ່ຕັ້ງແນວລາວສ້າງຊາດ, ກໍ່ຕັ້ງກຳລັງປະກອບອາວຸດປະຊາຊົນ, ກໍ່ຕັ້ງລັດແຫ່ງ ສປປ ລາວ ແລະ ລິເລີ່ມແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກຄົບຮອບ 105 ປີ. ເນື້ອໃນລັດຖະທຳມະນູນສະບັບປີ 2025 ນີ້ ລວມມີຄຳນຳ ແລະ 14 ໝວດ, 122 ມາດຕາ, ທຽບໃສ່ລັດຖະທຳມະນູນສະບັບປີ 2015 ແມ່ນມີຄຳນຳ ແລະ 14 ໝວດ, 119 ມາດຕາ, ລື່ນພຽງແຕ່ສາມມາດຕາ. ໝາຍຄວາມວ່າ ມີມາດຕາໃໝ່ຫ້າມາດຕາ ຄື ມາດຕາ 11 ກຳນົດກ່ຽວກັບຄວາມໝາຍຄວາມສຳຄັນຂອງຜືນແຜ່ນດິນອັນຄົບຖ້ວນ ແລະ ອຳນາດອະທິປະໄຕຂອງຊາດ. ມາດຕາ 103, 104, 105 ແລະ 106 ເຊິ່ງເປັນມາດຕາໃໝ່ ກຳນົດກ່ຽວກັບການກວດກາລັດ. ນອກຈາກຫ້າມາດຕາໃໝ່ນີ້ແລ້ວ, ຍັງມີ 62 ມາດຕາໄດ້ມີການປັບປຸງ ແລະ ມາດຕາບໍ່ໄດ້ປັບປຸງມີ 55 ມາດຕາ ໃນ 62 ມາດຕາທີ່ມີການປັບປຸງນັ້ນ. ບັນຫາສຳຄັນແມ່ນໄດ້ປັບປຸງກ່ຽວກັບການປົກຄອງທ້ອງຖິ່ນ, ເປັນຕົ້ນແມ່ນການແບ່ງຂັ້ນການປົກຄອງທ້ອງຖິ່ນເປັນສາມຂັ້ນ ຄື ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ລັດຖະທຳມະນູນສະບັບປີ 2015 ໄດ້ກຳນົດເອົາການປົກຄອງຂອງຂັ້ນບ້ານເປັນການປົກຄອງຕ່ຳສຸດ, ແຕ່ລັດຖະທຳມະນູນປີ 2025 ແມ່ນກຳນົດເອົາຂັ້ນຕາແສງເປັນຂັ້ນປົກຄອງຕ່ຳສຸດ. ສຳລັບຂັ້ນບ້ານແມ່ນເປັນການຈັດຕັ້ງຊຸມຊົນ ຫຼື ການຈັດຕັ້ງຂອງປະຊາຊົນພາຍໃນບ້ານ, ໂດຍມີການເລືອກຕັ້ງຕາມທີ່ໄດ້ກຳນົດໄວ້ໃນລະບຽບການສະເພາະ. ພະນັກງານຂັ້ນຕາແສງຈະເປັນພະນັກງານລັດ ແລະ ຂັ້ນຕາແສງຈະເປັນຫົວໜ່ວຍງົບປະມານອີກຂັ້ນໜຶ່ງ. ພ້ອມກັນນີ້ໄດ້ມີການປ່ຽນແປງຊື່ເອີ້ນຈາກເຈົ້າຄອງນະຄອນຫຼວງ, ເຈົ້າແຂວງ, ເຈົ້າເມືອງ, ນາຍບ້ານ ມາເປັນປະທານຄະນະກຳມະການປົກຄອງນະຄອນຫຼວງ, ປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການປົກຄອງເມືອງ ແລະ ປະທານຄະນະກຳມະການປົກຄອງຕາແສງ. ລາຍລະອຽດຍັງມີເອກະສານຮ່ຳຮຽນສະເພາະ ແລະ ກຳນົດໃນກົດໝາຍການປົກຄອງທ້ອງຖິ່ນ. ນອກຈາກການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນແລ້ວ, ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຍັງໄດ້ພິຈາລະນາຮັບຮອງເອົາກົດໝາຍການປົກຄອງທ້ອງຖິ່ນ ແລະ ກົດໝາຍພະນັກງານລັດຖະກອນສະບັບປັບປຸງ, ເຊິ່ງລາຍລະອຽດຈະມີການແຈ້ງການຂ່າວຕື່ມຕໍ່ໄປ. ໃນໂອກາດນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ນັກທຸລະກິດ, ຊັ້ນຄົນ ແລະ ປະຊາຊົນລາວບັນດາເຜົ່າໃນທົ່ວປະເທດ, ຈົ່ງພ້ອມກັນຍົກສູງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ເຂັ້ມງວດກວ່າເກົ່າ. ພ້ອມກັນປະກອບສ່ວນປົກປັກຮັກສາ ແລະ ສ້າງສາປະເທດຊາດ. ປະຕິບັດສິດ ແລະ ພັນທະຂອງຕົນໃຫ້ຖືກຕ້ອງ ແລະ ຄົບຖ້ວນຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ. ຍົກສູງນ້ຳໃຈຮັກຊາດ, ນ້ຳໃຈເປັນເຈົ້າຂອງປະເທດຊາດ, ສູ້ຊົນຜ່ານຜ່າອຸປະສັກຕ່າງໆ, ຮ່ວມແຮງຮ່ວມໃຈກັນສ້າງສາ ແລະ ພັດທະນາປະເທດຊາດ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດ ມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ.